ງານຈິງ ບໍ່ຜິດຫວັງ ມາສະໝັກວຽກກັບທາງບໍລິສັດຂອງເຮົາ. ສະບາຍດີເດີທຸກຄົນ, ມື້ນີ້ຈະມາແຈ້ງວຽກຄືເກົ່າເນາະ, ກໍຄືອັນນີ້ຈະມີວຽກເຂົ້າມາຢູ່ 12 ວຽກເນາະ. ໜ້າວຽກທີໜຶ່ງ ຕ້ອງການເປັນພີ່ລ້ຽງນ້ອງ, ສະຖານທີ່ເຮັດວຽກນີ້ແມ່ນຢູ່ທີ່ພະລາມ 2, ຄ່າຈ້າງນາຍຈ້າງໃຫ້ເລີ່ມຕົ້ນ 14,000 ເຖິງ 15,000 ເນາະ. ທີ່ບ້ານຈະມີນາຍຈ້າງຢູ່ກັນທັງເບິດສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 8 ປີ ແລະ 10 ປີ, ດູແລທັງໝົດໃນສ່ວນຂອງນ້ອງ. ມີທີ່ພັກໃຫ້ກິນຢູ່ຟຣີກັບນາຍຈ້າງ. ສ່ວນໜ້າວຽກທີສອງຈະເປັນແມ່ບ້ານໄປເຊົ້າເຢັນກັບ ເງິນເດືອນ 15,000, ສະຖານທີ່ເຮັດວຽກນີ້ແມ່ນຢູ່ເພັດກະເສມ. ທີ່ບ້ານມີນາຍຈ້າງເຈັດຄົນ, ມີແມວສອງໂຕເນາະ, ຂໍຄົນທີ່ບໍ່ຢ້ານແມວ ແລະທີ່ສຳຄັນຂໍຄົນທີ່ໄປເຊົ້າເຢັນກັບໄດ້. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນໜ້າວຽກທີສາມຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000, ສະຖານທີ່ເຮັດວຽກນີ້ແມ່ນຢູ່ລາດລຸ່ມແກ້ວ, ມີນາຍຈ້າງສີ່ຄົນ, ໝາສອງໂຕເນາະ. ເຮັດໜ້າທີ່ທຳຄວາມສະອາດບ້ານ, ກວາດບ້ານ, ຖູບ້ານ ແລ້ວກະຊ່ອຍເປັນລູກມືເຮັດແນວກິນເນາະ. ແລະໜ້າວຽກຕໍ່ໄປຈະເປັນວຽກແມ່ບ້ານຢູ່ປະຈຳ ເງິນເດືອນ 12,000, ສະຖານທີ່ເຮັດວຽກນີ້ແມ່ນຢູ່ຈັງຫວັດໂຄລາດ. ທີ່ບ້ານມີນາຍຈ້າງໜຶ່ງເຖິງສອງຄົນເນາະ, ມີໝາໜຶ່ງໂຕ, ແມວສາມໂຕ, ຂໍຄົນທີ່ບໍ່ຢ້ານໝາຢ້ານແມວເດີ. ມີທີ່ພັກໃຫ້ກິນຢູ່ຟຣີກັບນາຍຈ້າງເນາະ, ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນວຽກພີ່ລ້ຽງນ້ອງໂດຍສະເພາະ ອັນນີ້ເງິນເດືອນ 16,000, ສະຖານທີ່ເຮັດວຽກນີ້ແມ່ນຢູ່ຮົ່ມເກົ້າ ຫຼືວ່າຢູ່ລາດກະບັງເນາະ. ທີ່ບ້ານຈະມີນາຍຈ້າງຢູ່ກັນທັງເບິດສີ່ຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 4 ເດືອນ ແລ້ວກະ 9 ປີເນາະ, ດູແລທັງເບິດໃນສ່ວນຂອງນ້ອງ. ສ່ວນໜ້າວຽກດູແລຜູ້ສູງອາຍຸຢູ່ທີ່ເດີມໍບາງແຄ ເງິນເດືອນ 16,000, ສະຖານທີ່ບ່ອນເຮັດວຽກກໍຄືເປັນງານບ້ານເນາະ, ກໍຄືມີນາຍຈ້າງຫ້າຄົນ, ມີໝາສອງ ແລ້ວກໍຈະມີຜູ້ສູງອາຍຸໜຶ່ງຄົນເນາະ, ອາຍຸ 75 ປີ, ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງ, ເນັ້ນກໍຄືຢູ່ເປັນເພື່ອນ. ສ່ວນວຽກຕໍ່ໄປຈະເປັນວຽກແມ່ບ້ານພີ່ລ້ຽງນ້ອງ ເງິນເດືອນ 16,000, ສະຖານທີ່ເຮັດວຽກນີ້ແມ່ນຢູ່ສຸຂາພິບານ 5, ມີນາຍຈ້າງຫົກຄົນ, ບໍ່ມີສັດລ້ຽງເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ 3 ເດືອນເນາະ, ດູແລທັງໝົດໃນສ່ວນຂອງນ້ອງ. ສ່ວນໜ້າວຽກຕໍ່ໄປອີກຈະເປັນວຽກແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 15,000, ສະຖານທີ່ເຮັດວຽກນີ້ແມ່ນຢູ່ພັດທະນາການ 87. ທີ່ບ້ານມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ດູແລຜູ້ສູງອາຍຸຜູ້ຍິງໜຶ່ງຄົນ ອາຍຸ 72 ປີເນາະ, ຍັງຊ່ວຍເຫຼືອເຈົ້າຂອງໄດ້ຢູ່. ໜ້າວຽກຕໍ່ໄປຈະເປັນວຽກແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງກໍຄື 16,000, ສະຖານທີ່ເຮັດວຽກນີ້ແມ່ນຢູ່ບາງພີ, ມີນາຍຈ້າງສີ່ຄົນ, ມີໝາສອງໂຕເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 7 ເດືອນ, ດູແລທັງໝົດໃນສ່ວນຂອງນ້ອງຄືກັນ. ແລະໜ້າວຽກຕໍ່ໄປຈະເປັນແມ່ບ້ານຢູ່ປະຈຳ, ຜູ້ໃດທີ່ຢູ່ແຖວນົນທະບູລີເນາະ. ອັນນີ້ທີ່ບ້ານນາຍຈ້າງມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງ, ຂໍຄົນທີ່ຊັກຜ້າລີດຜ້າໄດ້ ແລະເຮັດແນວກິນງ່າຍໆໄດ້ເນາະ. ສ່ວນວຽກແມ່ບ້ານໄປເຊົ້າເຢັນກັບເນາະ, ຢູ່ທີ່ຈະລັນ 42, ນາຍຈ້າງສອງຄົນ, ເຂົ້າວຽກນີ້ 7 ໂມງ 00, ເລີກວຽກ 15 ໂມງ 00 ນາທີ. ອັນນີ້ຂໍຄົນທີ່ໄປເຊົ້າເຢັນກັບໄດ້. ສ່ວນໜ້າວຽກສຸດທ້າຍຈະເປັນແມ່ບ້ານດູແລຜູ້ສູງອາຍຸ, ຄ່າຈ້າງນາຍຈ້າງໃຫ້ 18,000, ໂອທີ 800, ດູແລຜູ້ສູງອາຍຸໜຶ່ງຄົນເນາະ, ຕິດຕຽງ. ກໍຄືສະຖານທີ່ເຮັດວຽກນີ້ແມ່ນຢູ່ບາງພີ, ຕ້ອງການຄົນຕົວອ້ວນໆ ເພາະວ່ານາຍຈ້າງຢາກໄດ້ຄົນໂຕອ້ວນໂຕໃຫຍ່ເນາະ. ຖ້າຜູ້ໃດຢາກໄດ້ວຽກທີ່ຂ້ອຍອ່ານໄປນີ້ ກໍຢ່າລືມເຂົ້າມາກອກໃບສະໝັກກັນໄດ້ເດີທຸກຄົນ. ຢູ່ທີ່ຈະລັນສະໜິດວົງ 82/1 ເຮົາເປີດໃຫ້ບໍລິການທຸກມື້ເດີ. ສຳລັບມື້ນີ້ລາໄປກ່ອນເດີ, ສະບາຍດີ.